ດີພີ່ນ້ອງເອີຍ. ຄົນຜູ້ນີ້ໄປເຮັດວຽກໃສຜູ້ໃດຊິເອົາ ຄົນຂີ້ລັກ ລັກຄຳຂ້ອຍ ແຕ່ລະເທື່ອກໍລັກແຫວນນີ້ ຂ້ອຍພໍ້ແຫວນນີ້ ຍັງຄຳນີ້ ເຫັນເລີຍພີ່ນ້ອງເອີຍ ເພາະວ່າຂ້ອຍເຂັນເພິ່ນອີ່ຫຼີ ເພິ່ນບໍ່ກ້າເອົາໄປຄຳຂ້ອຍນີ້ ບາດໜຶ່ງນີ້ ບາດໜຶ່ງຈະວ່າເທົ່າໃດເດີພີ່ນ້ອງເອີຍ. ຄົນຜູ້ນີ້ໄປເຮັດວຽກໃສຜູ້ໃດຊິເອົາ ຄົນຂີ້ລັກ ລັກຄຳຂ້ອຍ ແຕ່ລະເທື່ອກໍລັກແຫວນນີ້ ຂ້ອຍພໍ້ແຫວນນີ້ ຍັງຄຳບາດໜຶ່ງກັບເງິນ 300,000 ກໍຍັງແຫວນສອງວົງບໍ່ພໍ ເຄື່ອງສຳອອກສຳອາງ ລັກຂອງຂ້ອຍໝົດນີ້ ຂ້ອຍໃຫ້ນອນຢູ່ເຮືອນຂ້ອຍ ຂ້ອຍຄົ້ນຊອກຂອງຂ້ອຍນີ້ ຖາມວ່າບໍ່ໄດ້ເອົາ ຂ້ອຍໃຫ້ນອນເຮືອນຂ້ອຍ ໃຫ້ແບບງາມໆສອງຊັ້ນ ຂ້ອຍຍັງໃຫ້ນອນນີ້ ນີ້ ຄົນຂີ້ລັກນີ້ ນອນເຮືອນຂ້ອຍແລ້ວກໍລັກຂອງຂ້ອຍນີ້ ເບິ່ງໜ້າມັນໂລດ ນີ້ ນີ້ ຖາມແລ້ວກໍບໍ່ບອກນີ້ ເບິ່ງໜ້າມັນຄັກໆໂລດ ລົງມາໂລດ ບອກໄວ້ ເອົາລົງຕິກຕັອກ ລົງເຟສ ໄປໃສກໍສົ່ງຮັບຄົນນັ້ນ ຕົວະນີ້ ຂະໜາດວ່າຂ້ອຍຄົ້ນພໍ້ແລ້ວ ມັນຍັງຕົວະວ່າເກັບໃນຫັ້ນໃນນີ້ ມາຢູ່ບໍ່ໄດ້ພໍເດືອນ ຂອງຂ້ອຍເສຍຈົນເບິດ ນີ້ ເຫັນເລີຍພີ່ນ້ອງເອີຍ ເພາະວ່າຂ້ອຍເຂັນເພິ່ນອີ່ຫຼີ ເພິ່ນບໍ່ກ້າເອົາໄປຄຳຂ້ອຍນີ້ ບາດໜຶ່ງນີ້ ບາດໜຶ່ງຈະວ່າເທົ່າໃດ ບາດໜຶ່ງດຽວນີ້ແມ່ນບໍ່ ບາດໜຶ່ງກະ 30 ປາຍລ້ານນີ້ ມັນຍັງແຕ່ເງິນນີ້ ຂ້ອຍບໍ່ປ່ອຍໃຫ້ເພິ່ນໄປເດ້ ຂ້ອຍເຂັນເອົາຕຳຫຼວດມານີ້ ທັນຄົນກະທັນຕອນຂີ້ນີ້ແຫຼະ ທັນຄວາຍກະທັນຕອນຂີ້ ຄືເພິ່ນວ່ານີ້ ລະພຸ້ນ ເອົາໃຫ້ນອນຢູ່ເທິງ ເພິ່ນບໍ່ຫານເອົາໄປນີ້ ເພິ່ນແກ່ງປະຢູ່ຫັ້ນ ນີ້ ຢູ່ເຮືອນ ພໍແລ້ວ ນີ້ ຕຳຫຼວດກໍມາ ທະຫານກໍມາ ຈັບເພິ່ນຫັ້ນຕິ ເພິ່ນບໍ່ກ້າເອົາໄປຄຳ ນີ້ ປະຢູ່ນີ້ ມີແຕ່ແມ່ຂ້ອຍຢູ່ເຮືອນ ມີແຕ່ຄົນເຖົ້າຢູ່ເຮືອນນີ້ ມີສະຕິ ກົດໄລກົດແຊໃຫ້ ມີສະຕິ ຄົນເຖົ້າຢູ່ເຮືອນນີ້ ເຂົາລັກຄຳ ຂ້ອຍປະນຳແມ່ຂ້ອຍຄຳນີ້ເນາະ ເພິ່ນມາລັກ ນອນຢູ່ເຮືອນໝົດມື້ ຊິໄປໃສ?